ພີ່ນ້ອງມາ ເປີດພາບເນາະ ເປີດຄລິບມາອີກບາດນີ້ ບ່າວລີກຳລັງຊິເຂົ້າມາເຮືອນພໍ່ຊ່າງ ຊິມາເບິ່ງ ຄືໄດ້ຍິນວ່າເພິ່ນມາເຈາະນ້ຳມື້ນີ້ວ່າຊັ້ນດອກເນາະ ຊ່ວງບ່າຍໆ ບໍ່ແມ່ນແລ້ວລະບໍ່? ເອີຍ ໄວປານນັ້ນ. ໂອ້ ເອົ້າ ພີ່ນ້ອງເອີຍ ກັບບ່າວລີຊິມາ ອັນນ່າ ແຈ້ງຂ່າວດີທາງລາວເລີຍ ມີທາງອ້າຍໃຈດີກັບເອື້ອຍໃຈດີທ່ານໜຶ່ງ ເພິ່ນສົ່ງເງິນມາຊ່ອຍພໍ່ຊ່າງ 100 ດອນ ຫຼືວ່າປະມານ 2,100,000 ກີບເນາະ ມາຊ່ອຍເຮັດເຮືອນເຮັດຊານລາວນີ້ແຫຼະ ກະຊິມາແຈ້ງຂ່າວດີລາວ ແລ້ວກະຊິມາເບິ່ງນ້ຳໃນນຳລາວເລີຍເນາະ ພີ່ນ້ອງເນາະ. ມາແລ້ວປັດຮູ້ສຶກວ່າ ປ້າ ສາຍຈວດອີ່ຫຼີນີ້ ໂອ້ ໄປເບິ່ງກ່ອນ ວ່າດອກແລ້ວນີ້ ໃຊ້ແລ້ວເລີຍ ຈວດອີ່ຫຼີຊ່າງກະ ເອົາເມືອໄດ້ເຫັນມະພ້າວໄດ້ຂ້າງໃນ ປາໂທ ຊ່າງທີມໃດເຮີ້ຍ ຄືພິລຶກພິລືແທ້ອັນນີ້ ມາລະ ຮະ ເຈົ້າເນາະ ຫາກະແລ້ວກິນນີ້ ວ່າ ອັນ ເຈົ້າວ່າຊວນເມືອຢູ່ນີ້ໄປຈັກບໍ່? ແມ່ນ ເອີ ສະບາຍດີເດີນ້ອງເດີ ໂດຍ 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 ຊ່າງໄວລຸ້ນນະ ເບິ່ງຊົງນີ້ບໍ່? ແມ່ນ ໄວລຸ້ນໝົດ ດຽວ ແຕ່ເກົ່າມືດຜູ້ໃດ ທ່ຽງຄືນຜູ້ໃດເຮົາແລ້ວແຕ່ເກົ່າຫະ ເບິ່ງຫະ ປາໂທ ບໍ່ ພໍ່ຊ່າງ ໂອ້ຍ ເປັນແນວໃດຄືພິລຶກພິລືແທ້? ແນວໃດ? ບໍ່ ຄືແລ້ວໄວແທ້ຫວາ? ຈັງຫວະນີ້ລະ ສະບາຍດີບໍ່ລີ ໂດຍ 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 ເຈົ້າ ເຈົ້າ ຈັງຫວະນີ້ລະ ເພິ່ນເຮັດວ່າເພິ່ນວ່າໄດ້ແຫຼະ ກໍໄດ້ແຫຼະ ຊ່າງກໍເຮັດແນວໃດ ອອກສູບຮຽບຮ້ອຍແລ້ວ ກິນນ້ຳແລ້ວ ປະມານ 2 ຊົ່ວໂມງນະ ເຂົາເຮັດນະ ປາ ພໍຈ້າງຢູ່ແບບນີ້ ແຕ່ກໍເບິ່ງຄຸນນະພາບກ່ອນ ພີ່ນ້ອງກໍບໍ່ທັນວ່າດອກ ຕາຍ ບ່າວລີຈ້າງແຕ່ເກົ່າຫັ້ນ ປະມານ 8 9 ໂມງໄປ ຢ່າງໄວນັ້ນແລ້ວ 8 9 ໂມງກາງຄືນ 9 ໂມງແລງພຸ້ນໃດ ບໍ່ ເຈົ້າແຕ່ເກົ່ານະ ກໍຄືເວົ້າແລ້ວ ໂຊກດີແດ່ ຂໍເພິ່ນ ຂໍນ້ຳຂໍໃນນຳເພິ່ນນີ້ລະເນາະ ງົມໄປນີ້ແຫຼະ ເພິ່ນກໍໃຫ້ຄວາມສະດວກເບິດ ທຸກຢ່າງຮຽບຮ້ອຍຢູ່ ເອີ ເບິ່ງຍົມເບິ່ງດູຫາພໍ່ ຂໍອະນຸຍາດຍົມໃຫ້ເບິ່ງ ນ້ຳໄດ້ດັນຂຶ້ນນີ້ ເອີ ສະແດງວ່ານ້ຳແຮງເຕີບຊະນີ້ ຟັງເວົ້ານີ້ ເອົາຍົມໆເບິ່ງດູ ໄດ້ຈັກແຮງຂອງສາຍຟ້າ ສາຍຟ້າໄດ້ແຮງກວ່າ ສະບາຍດີເອື້ອຍ ສາຍຟ້າໄດ້ແຮງກວ່າ ເນາະ ແຕ່ວ່າກໍຍັງ ມັນຍັງບໍ່ທັນເຂົ້າລັອກເຂົ້າລອຍມັນ ເບິ່ງກ່ອນ ຂອງສາຍຟ້າເຂົາເຈາະເປັນບ່ອງເປັນບ່ອງນະ ມັນນ້ຳ ມັນເຈາະຮູໂຕນີ້ກໍຄືເວົ້າ ເບິ່ງກ່ອນ ເບິ່ງກ່ອນ ທາງນ້ຳເຮົາສູງກວ່າ ຂອງສາຍຟ້ານ້ຳຕ່ຳ ເອີ ປະມານ 5 ແມັດ ອັນນີ້ 10 ແມັດ ເບິ່ງນ້ຳ ໂອ້ຍ ນ້ຳສູງ ກໍເລີ່ມໃສແລ້ວເນາະ ກໍໄວຢູ່ ກໍບໍ່ມັກຄວາມໄວນີ້ແຫຼະພີ່ນ້ອງເອີຍ ໂອ້ ກະເບິ່ງຄວາມທົນມັນຈັກແມັດເພິ່ນເຈາະໃຫ້ ເພິ່ນວ່າ 30 ປາຍແມັດ ເອີ ຫຼາຍເຈື່ອນເພິ່ນບອກ ມາຄ່ອຍເບິ່ງຫັ້ນ ກໍໄລ່ບວກລົບຄູນຫານປະມານ 28 ນີ້ກໍຈິງກ່ອນ ຖ້າສ່ຳນັ້ນມັນໂອເຄ ມັນບໍ່ມີບັນຫາ ກໍບໍ່ເປັນຫຍັງ ບໍ່ກ່ຽວນະ ເລິກຫຼືຕື້ນ ກະປະມານ 30 ນີ້ແຫຼະ ຄ່າວໆ 20 ປາຍ ນ້ຳຂອງຟ້ານີ້ ຄືວ່າເປັນນ້ຳບົນຮອຍບ່ອນ ມັນດັນຂຶ້ນເລື້ອຍໆ ບໍ່ຄ່ອຍມີຄວາມຮູ້ປານໃດນະ ເຮົາກໍກ່ຽວກັບນ້ຳນະ ເອົ້າ ຄັນຊັ້ນກໍບໍ່ຍໍຂຶ້ນມາຕອນຫາກັບເຂົາ ອັນນັ້ນນະ ເບົານິວວ່າພັດໄຊບໍ່ແປງຕອນນັ້ນ ນີ້ມັນກໍດັນຂຶ້ນຢູ່ນະ ນ້ຳ ອັນນີ້ຄືນ້ຳດັນຂຶ້ນບໍ່? ແມ່ນ ນ້ຳດັນຂຶ້ນ ແຕ່ວ່າເຮົາກໍຍອກລົງ ວ່າເຈົ້າຫັນໜ້າອອກມາພີ້ເນາະ ເດີ່ນພໍ່ຮອດໃສ ຫຼັກນີ້ບໍ່ເພິ່ນແບ່ງໃຫ້ ເອີ ໂຕນີ້ຫັ້ນເປັນບ່ອນປຸກເຮືອນປຸກຊານນີ້ແຫຼະ ແຕ່ວ່າເຮົາກໍເນັ່ງຄືພຸ້ນ ເຮົາກໍຊິເອົາໄປພຸ້ນ ວ່າຈັກເລາະຈັກຫຍັງແດ່ ຄັນວ່າຊິເອົາຄຸງພຸ້ນຫຼາຍ ຄືເວົ້າຫັ້ນແຫຼະ ນີ້ກໍເຫັນເພິ່ນມາເນັ່ງຫຼັກຮົ້ວ ເພາະອີ່ພໍ່ເຮັດຮົ້ວໃສ່ນາເພິ່ນ ຂ້າງ ຄືວ່າເຮັດນາຄືກັນແຫຼະ ຄັນບໍ່ທັນໄດ້ເຮັດເຮືອນເຮັດຊານ ກໍເພິ່ນໃຫ້ດຳຫັ້ນແຫຼະ ຂ້ອຍມັນບໍ່ມີເຫື່ອມີແຮງ ແລ້ວກໍຢູ່ໄປກ່ອນ ໄຮ່ນາເກົ່ານະ ວ່າແລ້ວກໍໄດ້ ແມ່ນເນາະ ຊາວແຕ່ເກົ່າ ມາປັບປຸງໃໝ່ ຫາອັນນັ້ນມາ ອັນນັ້ນໄວ້ ມັດໄວ້ ຖືວ່າໄດ້ຢູ່ ເຈົ້າຫາແນວງອຍແລ້ວບາດ ບໍ່ທັນເຫັນຊອດຊ່າງເຈາະນ້ຳຊ້ຳ ພີ່ນ້ອງເອີຍ ໂດຍ ສາຍຈວດອີ່ຫຼີ ຊ່າງທ້າວໄຊ ທ້າວໄຊ ຫາມາ ທ້າວພັດໄຊ ທ້າວພັດໄຊ ຫາມາວ່າຊັ້ນ ໂດຍ ແລ້ວພໍ່ຊິໄປແນວໃດຕໍ່ບັດນີ້ ເທົ່າໃດ ເຈາະນ້ຳນີ້? ໂອ້ ໄລ່ຊື້ຢູ່ຊື້ກິນ ແບບອັນຈ່າຍຄ່ານ້ຳນີ້ປະມານ 4 ແຕ່ວ່າບັດນີ້ 4 ລ້ານ ແມ່ນ ເຮົາຫານ້ຳມົກນ້ຳມັນ ຫາເອື້ອຍຫານ້ອງມາຊ່ອຍ ກະຍັງບໍ່ໄດ້ກວດເບິ່ງຈັກເຫຼືອເທົ່າໃດຫັ້ນນະ ແລ້ວຊິໄປຊື້ໄມ້ເບິ່ງກ່ອນ ແລ້ວຊື້ໄມ້ແລ້ວ ແລ້ວຊິກວດເບິ່ງເງິນມັນຍັງເຫຼືອເທົ່າໃດ ຫຼືມັນເບິດຫັ້ນນະ ເຮົາກະຍັງບໍ່ໄດ້ອັນນັ້ນ ມີແຕ່ຈົກອອກໄປ. ນ້ຳເອົາມາແຕ່ໃສພໍ່? ນ້ຳ ຈ້າງເຂົາເດ້ ຈ້າງເຂົາແກ່ເດ້. ຈ້າງແກ່ນ້ຳໜອງບໍ່? ແມ່ນ ແກ່ນ້ຳໜອງ. ເພາະວ່າເພິ່ນກະວຽກງານເພິ່ນກະຫາຫັ້ນແຫຼະ ເຮົາກະວ່າ ແຕ່ແລ້ວເພິ່ນກະບໍ່ໄດ້ຢູ່ ເພິ່ນກະໄປ ແນວມັນແຫຼະ. ສົມມຸດວ່າເຈາະນ້ຳ 6,000 ຄືເຮົາແຕ່ເກົ່າກະ ແມ່ນ ຄ່າເຈາະນ້ຳນີ້ 6,000 ແມ່ນ ແລ້ວບັດເຮົາບວກລົບຄູນຫານ ມັນຕົກຢູ່ 7,000 8,000 ພຸ້ນແຫຼະ ລະດັບ ລົບບລິກກິກກັອກຫັ້ນນະ. ແມ່ນ ເພື່ອເຮົາຈ້າງຫັ້ນຈ້າງນີ້ ມັນກະໝໍ່ໆໝື່ນພຸ້ນແຫຼະ ພີ່ນ້ອງເອີຍ ກະຢ່າມັນແຫຼະ ບໍ່ເປັນຫຍັງ. ມັນແນວມັນຢູ່ແລ້ວ ແນວມັນໄດ້ ວ່າຊັ້ນຊະ. ມັນບໍ່ໄດ້ກໍຄືເວົ້າຫັ້ນແຫຼະ. ທໍ່ກໍໜາ ຄຳແບບໜາຢູ່ບໍ່ ຫຼືທຳມະດາ? ວ່າ ກໍຊິໂຕທຳມະດາ ຄວາມໄວ ໄວ ໄວ ໄວອີ່ຫຼີ. ແມ່ນໆ ເພາະວ່ານ້ອງເພິ່ນສົ່ງຫາມື້ເຊົ້ານີ້ ເພິ່ນມາເຈາະນ້ຳເດີອ້າຍເດີ ວ່າຊັ້ນ ກໍເລີຍວ່າ ເອີ ໂອເຄ ຊ່ວງບ່າຍ ເຈົ້າບໍ່ທັນໄດ້ລຸກບໍ່? ບໍ່ລີ ຍັງ ຂ້ອຍຄິດແລ້ວ ກຳລັງຕື່ນນອນ. ຂ້ອຍຫາບນ້ຳ ຕັກນ້ຳມາແລ້ວ ໄປຫາຈຸເພິ່ນມາກໍສ່ຳວ່າຫາຈຸເພິ່ນ ໄລ່ໄປໄລ່ມາກໍຄືເວົ້າຫັ້ນແຫຼະ ເພິ່ນນັ້ນນະ ເພິ່ນມາເຈາະໃຫ້ ຢ້ານເພິ່ນບໍ່ໄດ້ຢູ່ບໍ່ໄດ້ກິນຫັ້ນແຫຼະ ຕິດດົນ ເຮົາກໍສູ້ໄປວ່າ ຢ່າມັນ ເຫຼືອສ່ຳໃດ ໄມ້ຫັ້ນພໍ່ຊິໄປສັ່ງມື້ນີ້ເລີຍບໍ່? ບໍ່ ໄປເອົາ ເພາະວ່າມີຢູ່ນີ້ແຫຼະ ໄປເລືອກເອົານະ ຈັກເສັ້ນເທົ່າໃດ ໄປຊື້ເລີຍ. ແມ່ນ ແລ້ວກັບບ້ານເລີຍ ແລ້ວໄປເຮືອນໄຟຟ້າເລີຍ ໄດ້ແລ້ວກັບບ້ານເລີຍ ກັບມື້ນີ້ເລີຍ. ເອີ ກໍວ່າເບິ່ງຫັ້ນແຫຼະ ຄັນມັນເໝາະນະ ຄັນວ່ານັ້ນ ມ້ຽນໄມ້ມ້ຽນຕອກຄືມ້ຽນນີ້ ແລ້ວຊິ ມັນຊິບໍ່ເສຍ ຕົກເຮຍເສຍຫາຍບໍ່? ຈັ່ງວ່າຄັນບໍ່ໄດ້ກໍຊິໄປໄວ້ນຳເຂົາອີ່ແມ່ ໃຫ້ເຂົາເຈົ້າຫັ້ນແຫຼະມາສົ່ງ ກໍລະໄປສົ່ງເທົ່າໃດ ແກ່ເອງເທົ່າໃດຫັ້ນນະ ຖ້າວ່າແກ່ເອງມັນບໍ່ຫຼາຍກໍ ມັນຊິເທົ່າໃດກໍຊິຫາເຂົາຄືເກົ່າຫັ້ນແຫຼະແກ່. ເອີ ມັນບໍ່ໄດ້ໄກຕິ ຢູ່ໃສ? ບໍ່ ເຂົາຢູ່ທາງແວ່ໜອງໄຊນີ້ ທາງເຂົ້າໄປບ້ານແມ່ຕູ້ນີ້. ໂອ້ ໃກ້ໆນີ້. ເອີ ແລ້ວໄປເບິ່ງ ກວດເບິ່ງ ໄປເລືອກເບິ່ງຫັ້ນນະ. ວ່າມັນຄ່ຳມັນຫຍັງກໍເປັນມື້ເຊົ້າພຸ້ນແຫຼະ ວ່າຄັນໄມ້ບໍ່ແລ້ວຫັ້ນນະ. ໂອ້ ກໍບໍ່ພ້າວປານນັ້ນກໍໄດ້ດອກ. ໂຢ ຢາກໃຫ້ມັນແລ້ວຍັງສາມລັອກໜຶ່ງ ກະນິ່ງແລ້ວ ເວົ້າຢາກໄດ້ເງິນຊື້ລົດຈັກແລ້ວ. ບໍ່ຈຸບແດ່ ບໍ່ຈຸບກໍໂຢ ຂໍແຫຼະ ຂໍເບີກກ່ອນແຫຼະ ຄັນມີງານຕໍ່ກໍດີ. ເອີ ຄວາມໝາຍວ່າຢາກໄປເລັ່ງງານ ຢາກໃຫ້ມັນໄດ້ໂລດ ແມ່ນຄວາມເຈົ້າຢູ່ ຢາກໄດ້ ບໍ່ ມັນຍາກແຫຼະ ໄປຫາປານນີ້ ຢາກໄປຢາກມາກໍ ສົມມຸດວ່າເຮົາ ມັນລົດ ແມ່ນຢູ່ ເຂົ້າໃຈຢູ່. ກໍຄືນ້ອງໆເພິ່ນຢູ່ກໍໄຄຢູ່ ຖືກວ່ານ້ອງໆບໍ່ຢູ່ ໄປຫັ້ນໄປນີ້ຫຼາຍຢ່າງ ຮອດສິ່ງຮອດຂອງແດ່ ວ່າແນວໃດ ບໍ່ຫຼາຍດອກ ມັນກໍພໍດີ ມີຄວາມຄະນິງຫັ້ນນະ ເບົາລີ ເຮັດແນວໃດ ຕ້ອງມີເນາະ. ແມ່ນ ບໍ່ມີໜ້ອຍ ຄືແບບນີ້ແຫຼະນີ້ ກໍໄດ້ເຮັດຮົ້ວເຮັດຮາວໄວ້ ອັນນັ້ນອັນນີ້ ເຮົາກໍຄ່ອຍໄປຄ່ອຍມາເລີຍ ມາບັດເຫັນນັ້ນນີ້ ບັດຢາກຢູ່ຢາກເບິ່ງແລ້ວ ບາດນີ້ມັນກໍໄຄແດ່ ເຫັນເພິ່ນທັງນ້ຳທັງໃນກໍດີໃຈນຳແຫຼະ. ບາດນີ້ເຮົາຊື້ໄມ້ມາກໍເຫັນຮູບຮ່າງ ໄລ່ເບິ່ງ ຄັນໄດ້ຟືນໄດ້ໄຟກໍໂຢ ກົບຕອດໆແຕດໆ ແລ້ວ ແລ້ວແຕ່ເຮືອນສາຍຟ້າກໍດີ. ແລ້ວບັດໄຟນີ້ພໍ່ຖາມລະອຽດແລ້ວບໍ່ວ່າປະມານເທົ່າໃດ? ດຶງລົງຈາກເສົານີ້ບໍ່ ຫຼືດຶງມາແຕ່ໃສ? ໄຟນີ້ເອົາລົງແຕ່ເສົານີ້ ແຕ່ເສົານີ້ເລີຍ. ແມ່ນ ຄືມານີ້ ແລະເທົ່າໃດລາຄາ ພໍຮູ້ຄ່າວໆແລ້ວບໍ່? ເອີ ເຂົາວ່າເພິ່ນວ່າຢາກໄດ້ແຕ່ 30,000 30,000 ບາດ. ແມ່ນ ແລ້ວເບິດເລີຍບໍ່ ຫຼືວ່າ ວ່າປາຍໆນີ້ແຫຼະ ໂຕເອົາລົງມາແຕ່ນີ້ມາໃຫ້ນີ້ ເຂົາຖາມວ່າຊິຊື້ໃຫ້ ຊື້ໝໍ້ແບ່ງບໍ່ ຫຼືວ່າຊຸມເຈົ້າຊື້ ເຂົາກໍໃຫ້ໄປຖາມຜູ້ເຈົ້າຂອງໝໍ້ແບ່ງ ລາງເທື່ອເຂົາຊິເອົາລົງມາໃຫ້ເລີຍບໍ່ ຫຼືແນວໃດຫັ້ນນະ ຂ້ອຍກໍຍັງຊິໄປລົມກັບເຈົ້າຂອງໃໝ່ ເຈົ້າຂອງທີ່ໝໍ້ແບ່ງຫັ້ນນະ ເຈົ້າຂອງໝໍ້ແບ່ງຫັ້ນ ຄືມັນເປັນໄຟທຸລະກິດ ກໍເວົ້າແຫຼະ ໄຟຂອງເຂົາ ເຮົາກໍຍັງບໍ່ໄດ້ລົງລາຍລະອຽດ ມີແຕ່ວ່າຜູ້ອື່ນເວົ້າພາງໆ ຍັງບໍ່ໄດ້ເວົ້າຕໍ່ກັນກັບຄົນທີ່ຮັບໄຟຟ້າຂອງລາວ ກໍມີແຕ່ຕິດຕໍ່ພົວພັນ ເຈົ້າຂອງໝໍ້ແບ່ງແທ້ໆ ແລ້ວແມ່ນຢູ່ວຽງຈັນພຸ້ນ ແຕ່ວ່າລາວມອບພາລະໜ້າທີ່ໃຫ້ທາງນ້ອງລາວ. ໂດຍງ່າຍນີ້ ຍັງເປັນໝໍ້ແປງຂອງເອກະຊົນ ແມ່ນໆ ຂອງສ່ວນໂຕ ແມ່ນ ແລ້ວມັນກໍເລີຍແພງ ພີ່ນ້ອງກໍຖາມມາຫຼາຍຢູ່. ໂດຍ ປະມານ 30,000 ປາຍໆ ແມ່ນ ຈັ່ງຊິລົງໄດ້. ແມ່ນ ແຕ່ກໍຖືວ່າຖ້າທຽບກັບບາງທີ່ນີ້ກໍຖືກເດ້ ບາງຄົນນີ້ 50,000 60,000 ກໍມີນະ ໃນບ້ານເຮົານະ ພີ່ນ້ອງເອີຍ ກໍເວົ້າຍາກຢູ່ໃນສ່ວນນີ້ກໍ ເລື່ອງໄຟນີ້ ກໍຟັງໄປຫັ້ນແຫຼະ ຟັງໄປກ່ອນ. ໂດຍ ແຕ່ວ່າຢາກໄດ້ລົດຈັກກ່ອນບໍ່? ໂຢ ພໍໄດ້ໄປໄດ້ມາ ຄັນມີທິດທາງກໍດີ ຄັນວ່າມັນເບິນ ເນາະ ເວົ້າຍາກ. ແນວໃດ ເອົາລົດຈັກກ່ອນກໍໄດ້ ແຕ່ວ່າພັດໄດ້ລົດຈັກແລ້ວພັດບໍ່ມີໄຟ ກົບໄມ້ອີກເນາະ ສົມມຸດວ່າຊິເຮັດຫຼັງຄາກໍໄດ້ ຈັກຊິແນວໃດ ກົບໄມ້ ທັງຕັດໄມ້ ເຮັດຄອກແຄກທຸກຢ່າງ. ຄັນມີເງິນລະລົງໄດ້ເລີຍບໍ່ ຫຼືວ່າຕ້ອງລໍເວລາອີກ? ເພິ່ນວ່າກໍລົງໄວ້ເລີຍ ມີແຕ່ພໍ່ພັນຢູ່ຫ້ອງການເມືອງນັ້ນແຫຼະ ມີແຕ່ລົງໃຫ້ເລີຍ. ຖ້າມີເງິນລະດຶງລົງມາໄດ້ເລີຍເນາະ. ແມ່ນ ບໍ່ໄດ້. ໂອເຄ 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 ເພາະວ່າຕ້ອງຖາມກ່ອນຫັ້ນນະ ພີ່ນ້ອງ ວ່າມັນຈັ່ງໃດ ປະມານ 1000 1000 ດອນ ປະມານນີ້ແຫຼະ ຄ່າດຶງໄຟລົງຫັ້ນ. ຫຼາຍຄົນກໍຖາມວ່າຕໍ່ນຳພໍ່ເຖົ້າແມ່ເຖົ້າບໍ່ໄດ້ບໍ່ ຕໍ່ນຳຄົນອື່ນກ່ອນ ປ້າໂທ້ ຊິໄປຕໍ່ຢູ່ໃສ? ຄືເວົ້າແລ້ວໄປຕໍ່ ຍົກຕົວຢ່າງຄືຢູ່ໃນອັນເຂົາຂອງເງິນພີ່ນ້ອງ ເວົ້າຄວາມຈິງ ເພິ່ນໃຫ້ຕໍ່ເດ້ ແຕ່ເຈົ້າຂອງບໍ່ແບ່ງ ເພິ່ນເວົ້າວ່າ ເຈົ້າຕໍ່ຢູ່ນີ້ຍາມໃດເພິ່ນຊິໄດ້ເງິນໄດ້ຄຳເນາະ ບໍ່ມີຫຍັງກະຄືບໍ່ຫາເຄາະຫາຂອດໃສ່ ຂ້ອຍບັດໄປຈັກຊິເອົາສັງ ມັນເວົ້າເລື່ອງເຄາະຂອດນີ້ ມັນບໍ່ມີແຫຼະ ມີແຕ່ນົບມືໃສ່ເພິ່ນແຫຼະ ຈັ່ງໃດ ເຮົາກໍບໍ່ຢາກ ຢ້ານວ່າ ຢ້ານສົມມຸດວ່າຈຳເປັນອີ່ຫຼີແຫຼະ ມັນບໍ່ມີເງິນແຫຼະ ຢ້ານວ່າໄປຫາຕໍ່ມາພໍໄດ້ເຮັດເຮືອນກ່ອນຊີ້ນະ. ບາງເທື່ອກໍຊິອາດຊິເປັນໄປໄດ້ຢູ່ ເຮົາກໍຍັງບໍ່ໄດ້ ລອງເບິ່ງເນາະ ຄືສາຍຟ້ານີ້ແຫຼະ ໂດຍ ຄືກໍລະນີເຮືອນສາຍຟ້ານີ້ແຫຼະ ບາງທີມັນເຮັດໄດ້ ມັນເງິນລົງກໍບໍ່ພໍ ແຕ່ວ່າເຮືອນເຮົາພັດຢາກເຮັດບາດນີ້ ແມ່ນ ມັນກໍຄືຊິຈຳເປັນຫັ້ນນະ. ແຕ່ວ່າເບິ່ງກ່ອນ ຈັ່ງວ່າເບິ່ງຕົວຈິງກ່ອນ ຄັນໄດ້ລົດຈັກມາແລ້ວກະເຫຼືອສ່ຳໃດ ເຫຼືອເທົ່າໃດແຫຼະ ຄັນເຮົາຊິຂຶ້ນຫຼັງຄານີ້ກໍຊິໄປລົມເບິ່ງຄືເຈົ້າເວົ້າຫັ້ນແຫຼະ ຄັນບໍ່ໄດ້ກໍຊິໄປເອົາຢູ່ພຸ້ນແຫຼະ ແຕ່ຢູ່ພຸ້ນກໍສ່ຳວັດຜູ້ໃດບໍ່ລີ ຕົວພຸ້ນມາພຸ້ນກໍດີ ຢູ່ນຳພີ່ນ້ອງຫັ້ນແຫຼະ ນຳຂອງນ້ອງສາວພຸ້ນແຫຼະ ແຕ່ວ່າເຈົ້າຂອງເພິ່ນກໍບໍ່ຄ່ອຍຢູ່. ຫຼັກໂຕນີ້ເພິ່ນລົງນາເພິ່ນບໍ່ນີ້? ໂຕນີ້ກາຍໄປໄກແລ້ວໂຕນີ້ ແຕ່ເຂົ້າຊ່ອງເບິ່ງ ເປັນພັນແມັດພຸ້ນໃດຫຼັກນີ້ກໍດີ. ປາດໂທ້. ເຮົາຊິເອົາໂລເລກໍບໍ່ໄດ້ອີກ ໄຟເພິ່ນ ຊ່າງເວົ້າ. ກໍລອງເບິ່ງເນາະ ເວົ້າເພື່ອວ່າມັນມີແນວເຮັດກ່ອນ ຫາແນວກິວ ເອົາລວດ ແຕ່ວ່າມັນແພງ ແນວມາດຶງໄວ້ເອີຍ ລວດກໍໄດ້. ດຽວຈັກໜ້ອຍໄປຄຸຍກັບເຮົາຢູ່ຮົ່ມນີ້ເດີ ມີວຽກຄຸຍນຳໜ້ອຍໜຶ່ງ. ໂດຍ ຍັນລົງ ດຶງໄວ້. ກິນຮອດນ້ຳສ້າງແລ້ວບາດນີ້ເນາະ ກິນຮອດນ້ຳສ້າງ. ໄດ້ເຈົ້າກໍປົດເອົາ ໂດຍ. ດຽວໄປນັ່ງຖ້າເຮົາຢູ່ຮົ່ມເດີ ໂດຍ ເບິດຊ່ອງຫັ້ນແຫຼະ ເຮົາມີວຽກເວົ້ານຳໜ້ອຍໜຶ່ງ. ບໍ່ຂຶ້ນບໍ່ ເບິ່ງນະ ພໍໆ ພື້ນໄດ້ພໍເອີຍ. ມັນດັນເນາະ ໂອ້ ນ້ຳຫຼາຍເດ້ ມັດໄວ້ຄັກກ່ອນ. ບໍ່ ນ້ຳມັນໄຫຼມາເລື້ອຍໆໃດ ບໍ່ ມັນໄຫຼມາເລື້ອຍໆຢູ່. ເຈີສາຍນ້ຳແລ້ວ. ເບິ່ງ ເຈົ້າເບິ່ງວ່າສາຍ ຂ້ອຍລະເມື່ອຍນຳຕົວສາຍນີ້ກໍແຮງ. ດຽວໆ ເອົາໂທລະສັບກ່ອນ. ໂອ້ ບັນຍາກາດດີຢູ່ນີ້ເນາະ. ແມ່ນ. ໂອ້ ຄັກອີ່ຫຼີເດ້ພີ່ນ້ອງເອີຍ ມັນ ໂອ້ ສະຫວາດສະເຫວີຍ ດີເດີ. ມັນຫຍັງອັນນີ້ ກິນເຂົ້າແລ້ວບໍ່? ນີ້ໝາລາວ ລາວລ້ຽງໝາພ້ອມເດ້ພີ່ນ້ອງ ໝາ ໂຕນີ້ແຫຼະເຝົ້າເຮືອນ. ໝາຄົນມີເງິນໄດ໋ ຄັນແມ່ນຊິແມ່ນເວົ້າກໍໄດ້. ຮັກຢູ່ນຳຊ່າງບໍ່ມີເນາະ ມັນເລີຍຈ່ອຍ. ດຽວກໍມີ ດຽວກໍມີ. ໂດຍ. ເວົ້າພື້ນມັນ ສ່ວນຫຼາຍເຫັນຄົນມີ ຄົນສ່ວນຫຼາຍກໍ ໂຕນີ້ແລ້ວ ບ່າວນິວນີ້ມາລະຢ້ານ. ໄປພຸ້ນແລ້ວ ພັກທາງ ພີ່ນ້ອງເອີຍ ແຕ່ວ່າໝ່ອງພໍ່ນັ່ງນີ້ບໍ່ແມ່ນເນາະ? ກະເປັນຂອງ ຄັນຊິເວົ້າເປັນຂອງສ່ວນລວມຫັ້ນແຫຼະ. ແຕ່ວ່າແມ່ນກະບໍ່ເວົ້າແລ້ວ ເພິ່ນເຮັດຮົ້ວເດ້ ເພິ່ນເດັ່ງຫຼັກໃຫ້. ໂອ້ຍ ແຕ່ພາກເບື້ອງນີ້ກະຖືວ່າເປັນທີ່ເຮົາສ້າງສາໄດ້ ປູກຜັກ. ຄັນວ່າບ່າວລີນີ້ຫຍັບມາ ສົມມຸດວ່າຫຍັບມາແຖວນີ້ໄດ້ ເຈົ້າວ່າຄັກກວ່າ ມັນຊິໄກໂພດເນາະ. ເພາະບັດ ຢ່າວ່າດຶກໄລ່ສຽງລົດຫັ້ນນະ ກໍເວົ້າພື້ນນີ້ຊິດອກ. ໂຍ ມັນໄກບ່ອນໄຟນີ້ແລ້ວ ພໍໄດ້ບ່ອນຮຸ່ງນີ້. ກໍໄດ້ຢູ່ ໄດ້ຢູ່ ກໍບໍ່ໄດ້ໃກ້ປານໃດພີ່ນ້ອງ ພໍດີ. ທາງພໍ່ແມ່ເພິ່ນກໍບອກແລ້ວວ່າໃຫ້ໄກແດ່ເດີ ທາງເທື່ອເພິ່ນເຮັດມື້ໜ້າມື້ໃນກວ້າງຂວາງແຫຼະ ເພິ່ນຫຼຸດຖິ້ມໄດ໋. ເພິ່ນບອກຢູ່ ຫາກມັນໄລ່ກັບສາຍໄຟກັບເງິນຜູ້ເຈົ້າແຫຼະ ກໍເອົ້າ ສ່ຳນີ້ແຫຼະວະ. ໄດ້ຢູ່ດອກ ໂດຍ ເພາະວ່າເຮົາຫຼັງເສົາໄຟຟ້າມາຢູ່ເດ້. ໂດຍ. ສ່ວນຫຼາຍຖະໜົນຫຼວງນີ້ຄືຫຼັງເສົາໄຟຟ້າແຫຼະ. ໂດຍ. ເຮົາເປັນຂອງເຮົາເພິ່ນວ່າ ຖ້ານອກເສົາໄຟຟ້າໄປແຫຼະ ເຮົາບໍ່ຄ່ອຍມີສິດປານໃດ ຄືວ່າຈັ່ງຊັ້ນ. ໂດຍ. ໄດ້ຍິນເພິ່ນວ່າ ແລ້ວພໍຫຍັບມາໃກ້ກັນໜ້ອຍໜຶ່ງ ດຽວເຮົາຊິໄປນັ່ງນຳ. ໂດຍ. ກິນເຂົ້າກິນນ້ຳແລ້ວຕິ? ແມ່ນ. ບໍ່ໄດ້ຊື້ຫຍັງມາສູ່ກິນຊ່ຳໃດ. ບໍ່ເປັນຫຍັງດອກ ເພາະວ່າຄືວ່າຊິກິນແລ້ວຫັ້ນນະ ເຫັນມາ ກິນແລ້ວ ກິນແລ້ວ. ເຫັນທີມງານມາແຕ່ເຊົ້ານີ້ຊັ້ນດອກ. ໂດຍ ກິນແລ້ວ. ກໍຫາຂອງກິນໃຫ້ທີມງານຫັ້ນແຫຼະ ເອົາແບບທຳມະຊາດແດ່ ແບບອາຫານສົດແດ່. ປາບໍ່? ຫຼາຍຢູ່ ປາແດ່ ປາເນາະ ໄດ້ຢູ່ດອກ ພໍໄດ້ກິນຢູ່ ຫາກທໍ່ແຕ່ເບົາລີນີ້ຂະລຳ ໂອ້ ເພາະມັນຄາວອະ. ບໍ່ເປັນຫຍັງ ເຮົາບໍ່ກິນປາເຮົານະ. ແມ່ນ ເອົາ ເປັນຫຍັງດອກ ບໍ່ເປັນຫຍັງດອກ ກິນເຂົ້າແລ້ວກໍມາ. ເອົາ ກໍດີໃຈນຳແລ້ວ ໄດ້ຢ່າງໜຶ່ງແລ້ວເນາະ. ໂດຍ ໄດ້ນ້ຳແລ້ວ. ແມ່ນ. ຍັງຊິໄປຊື້ໄມ້ບັດນີ້. ແມ່ນ. ກໍຊື້ໄມ້ກໍຈັ່ງເບິ່ງຕົວຈິງຫັ້ນແຫຼະ ດຽວໃຫ້ພໍ່ລາວ ຄັນເປັນໄປໄດ້ກໍເຈົ້າຫາ ໃຫ້ເຈົ້າຈົດບິນມາກໍໄດ້. ໂດຍ ໂດຍ. ຈົດບິນເປັນລາຍການມາ ເພື່ອວ່າ ໂດຍ ໃຫ້ມັນຄັກແນ່ຫັ້ນນະ. ໂດຍ ໂດຍ. ຊິໄດ້ ແມ່ນ ຢ້ານວ່າມີທີມງານແລ້ວກໍມາຖ່າຍຄລິບຖ່າຍຫຍັງ ແລ້ວກໍໃຫ້ຜູ້ໃຫຍ່ເພິ່ນເບິ່ງ ຜູ້ເພິ່ນຊ່ອຍຫັ້ນແຫຼະ. ໂດຍ. ຊິໄດ້ຮູ້ວ່າມັນເບິດເທົ່າໃດເທົ່າໃດ. ແມ່ນ. ໂຕທີ່ເຮົາ ໂຕທີ່ເພິ່ນຊ່ອຍມາຫັ້ນ. ແມ່ນ. ວ່າມື້ຄືນນີ້ກໍໄດ້ລົມກັບເພິ່ນຢູ່ ເພິ່ນກໍໂທຫາຕອນດຶກໆ. ໂດຍ. ພໍ່ຜູ້ເພິ່ນຊ່ອຍນີ້ແຫຼະ ເພິ່ນກໍວ່າຢ່າປະ ໂດຍ. ຢ່າຖິ້ມພໍ່ຊ່າງເດີ ວ່າຊັ້ນ ຫາທາງຊ່ອຍລາວແດ່. ກໍອີບາບ ເພິ່ນກໍວ່າລິຕົນ ເລື່ອງໄມ້ເລື່ອງຕອກກໍໃຫ້ເຈົ້າກໍຊ່ອຍເບິ່ງລາວແດ່ ວ່າຊັ້ນ ເລື່ອງຫັ້ນເລື່ອງນີ້ ກໍບໍ່ເປັນຫຍັງດອກພີ່ນ້ອງ ເພາະວ່າພໍ່ຊ່າງລາວກໍຮູ້ຈັກຢູ່ດອກ ລາວຮູ້ຈັກເບິດ ຊື້ໄມ້ຊື້ຕອກ ມັນມີຢູ່ແຖວໃກ້ນີ້ ແຖວໃກ້ບໍ່ໄດ້ຈັກຊ້ຳໃດ ອັນທີ່ສັ່ງມາຕ້ອງສັ່ງມາແຕ່ເຊໂນພຸ້ນ ແຮງໄກ. ເປີດໃໝ່ ຮ້ານ ຊິໄປເບິ່ງເລີຍ ພໍ່ແມ່ບອກອັນນັ້ນ ໃຫ້ໄປເອົາຢູ່ຫັ້ນຫັ້ນນະ ແຕ່ວ່າລາຄາຍັງບໍ່ໄດ້ຖາມເບິ່ງວ່າເງິນເຮົາຈຸບບໍ່ ຫຼືບໍ່ຈຸບ ຈຸບສ່ຳໃດກໍເອົາສ່ຳນັ້ນຫັ້ນນະ ເບິ່ງຕົວຈິງກ່ອນ ວ່າລາຄາມັນສ່ຳໃດ ຄັນວ່າພໍໄປພໍມາມັນໜັກໜ່ວງຫຼາຍກໍເຮົາກໍໄປເອົາບ່ອນໃໝ່ ເບິ່ງຕົວຈິງຫັ້ນແຫຼະ ຄັນວ່າມັນແພງຫັ້ນນະ ເບິ່ງກ່ອນ ຄັນວ່າມັນພໍໄດ້ສ່ຳໄລ່ເລ່ຍກັນ ອາໄສມັນໃກ້ແດ່ນະ ເບົາລີ ມັນກໍໄຄແດ່. ໄມ້ 48 ເຮົາຊື້ໂຕ 75 ບໍ່ ຫຼື 80 ນີ້ບໍ່ ບໍ່ຢາກຈື່ປານໃດ ກໍຢູ່ລາວໆນີ້ແຫຼະ. ແມ່ນ. ລອງຄຳນວນເບິ່ງ ກໍມັນບໍ່ເປັນຫຍັງ ມັນໃກ້ຊິຖືກຢູ່ດອກ ມັນຢູ່ໃກ້ ເດ້ ເຮົາບໍ່ເອົາໄວ້ນີ້ ເຮົາກໍຊິໄວ້ຝາກເອົານຳເຂົາພໍ່ແມ່ຫັ້ນ ຄັນວ່າ ເພື່ອວ່າເຮົາໄດ້ເຮັດຟືນໄຟມື້ໃດເຮົາແລ້ວຢູ່ເຮືອນໃສ່ຜ້າ ເຮົາ ກໍຈັ່ງຂົນມາເນາະ. ຂົນມາ. ບໍ່ປະໄວ້ນີ້ກໍສ່ຽງຢູ່ເດ້ ເຮົາຄົນແບກໄປໄດ້ເດ້. ວັນຢູ່ເຮືອນໃສ່ຜ້າ ບັດຍັງມີໃສ່ຜ້ານອນ. ແມ່ນ ນີ້ບໍ່ມີໃຜນອນເລີຍເດ້ນີ້. ໄປຫັ້ນໄປນີ້ກໍຍອມຮັບລະ ລາວຮູ້ຈັກເບິດ ຢູ່ພີ້ ບັດຄືເວົ້າແຫຼະ ນອນຢູ່ນີ້ມັນກໍສ່ຽງ ມີແຕ່ຄືເວົ້າແຫຼະ ເບິ່ງຕົວຈິງກ່ອນ ຄັນໃນລົດນີ້ກໍແນ່ ຄ່ຳລະມາ ຕຳໂປ່ງປຸງໆມາ ມາຮອດ ກໍໄຄຢູ່ ມານອນມື້ເຊົ້າ ອອກແຕ່ເຊົ້າ 3 ໂມງ 4 ໂມງໄປ ອັນນີ້ກໍຈັກເຮັດແນວໃດ ຄັນບໍ່ເຮັດບໍ່ຫາກໍບໍ່ໄດ້. ຟັງເບິ່ງຫັ້ນແຫຼະ ເງິນນຳເຈົ້າຍັງບໍ່ຈັກເຫຼືອເທົ່າໃດ. ຈັ່ງຫວະ. ໝື່ນ ໄດ້ບໍ່ ໝື່ນປາຍ ບໍ່ຮອດຊ້ຳ ບໍ່ຮອດບໍ່ ຈະເອົານຳອີກມື້ລະ 500,000 ເນາະ. ແມ່ນ 28 ນະ 16 ແລ້ວກໍເປັນເງິນບາດຢູ່ 16,000 ແຫຼະ ເຮົາຝາກນຳເຈົ້າ 2,000 ກໍພໍດີເປັນ 18,000 ແລ້ວກໍກັບເງິນກີບນັ້ນ 500,000. ບໍ່ໄດ້ ຍັງບໍ່ໄດ້ລວມໂຕນັ້ນໃດ. ບໍ່ລວມໂຕໃດ? ຍັງໂຕກໍ່ໂຕໃໝ່ນີ້ຍັງບໍ່ລວມ. ບໍ່ ອັນໂຕຕະບິດຫັ້ນ ໂຕອັນ 8,000 ເຮົາຝາກໄວ້. ຝາກໄວ້ນຳເຮົາ ແລ້ວກໍ ບັດນີ້ໂຕກໍ່ອີກກໍ 8,000. ອັນໂຕກໍ່ໃໝ່ນີ້ ໂຕກໍ່ໃໝ່ນີ້ 28 ກັບ 16 16 ໃສ່ 2 ໂຕຫ້ອງນ້ຳຫັ້ນ. ແຕ່ເກົ່າຫັ້ນລ້ານໜຶ່ງ ເງິນກີບ ຂ້ອຍເອົາ 500,000 ມື້ນັ້ນກໍຍັງ 500,000 ມັນກໍຢູ່ໃນຫັ້ນແຫຼະ. ເບົາລີມັດໄວ້ຢູ່ ແຍກໄວ້ຢູ່ ເນາະ. ອັນນ່າ ເບິ່ງເດີ ໂຕກໍ່ກ່ອນຫັ້ນ ພໍ່ເອົາໄວ້ນຳເຮົາ 8,000 ເນາະ. ແມ່ນ ບໍ່ໄດ້ຕ້ອງ. ແລ້ວກໍຍັງໂຕໃໝ່ນີ້ ເບົາລີບໍ່ທັນຈ່າຍ 8,000 ຄືກັນ. ມັນບໍ່ແລ້ວ ບໍ່ຈ່າຍຄືເກົ່າ. ຍັງບໍ່ທັນ ບໍ່ພື້ນໄລ່ໃຫ້ຟັງຫັ້ນນະ ອີກ 8,000. ແມ່ນ. ກໍເປັນ 16,000. ແມ່ນ. ເງິນຫ້ອງນ້ຳລາວອີກ ອັນ 2,000 2,000 ແລ້ວກໍມີເງິນກີບປະມານ 4 ບໍ່ ຫຼື 500,000 ນີ້ແຫຼະ. 500,000. ມັນເຫຼືອຢູ່ກໍປະມານ ເອົາຕີເປັນ 18,000 ຊະ. ແມ່ນ. ເນາະ ຕີເປັນ 18,000 ແມ່ນ ແມ່ນ ໂຕທີ່ກະໄລ່ເຫັນຢູ່ນີ້. ໂດຍ. ແຕ່ມັນກໍຊິລົດ ຄັນວ່າລົດຈັກກໍຊິຍັງຢູ່ 24,000 ຫຼື 25,000 ລົດຈັກນະ ເຫຼືອຢູ່ປະມານ 5-6,000 ນີ້ແຫຼະ ໄປ ປະມານນັ້ນແຫຼະ ປະມານ 5-6,000 ບາດນີ້ແຫຼະ ຄັນວ່າມັນບໍ່ພໍຫັ້ນນະ ລົດຫັ້ນນະ ຄັນໄລ່ເຫັນໂຕເງິນຄ່າຈ້າງທີ່ລາວມີມາຢູ່ນີ້ໄດ໋ ພີ່ນ້ອງເອີຍ. ກໍແລ້ວ ຖ້າມັນຈຸບພຸ້ນແຫຼະ ເຮັດໄປນີ້ແຫຼະ ບໍ່ຈຸບກໍປະໄວ້ໃຫ້ກ່ອນ ຄັນມີຈຳເປັນເຮົາກໍອອກໃຊ້ ບໍ່ຈຳເປັນກໍ ກໍຄັນວ່າເພື່ອພໍໄດ້ໂບກບໍ່ ຫຼືວ່າເທພື້ນຕໍ່ກໍອາດຈະພໍຢູ່ ອາດຈະພໍຢູ່ ຖ້າໄດ້ເຮັດເຮືອນນ້ອງສາຍຟ້າຕໍ່ຫັ້ນນະ. ແຕ່ວ່າບໍລິກໃຫ້ມັນຈົບໃນສ່ວນນັ້ນກ່ອນຈັ່ງວ່າກັນ ຖ້າໄດ້ເຮັດຕໍ່ໃນສ່ວນໂບກ ຫຼືໃນສ່ວນເທພື້ນ ກໍອາດຈະພໍໄດ້ຢູ່ເລາະ ລົດຈັກລາວນະເນາະ ເງິນໃນສ່ວນເຮືອນສາຍຟ້າຫັ້ນ ພີ່ນ້ອງເອີຍ ເອົາ ຟັງໄປກ່ອນ ແນວໃດກໍໄດ້ ມີແຕ່ມື້ນີ້ລະກະທາງມີອ້າຍໃຈດີທ່ານໜຶ່ງເດີພໍ່ເດີ. ໂດຍ. ເພິ່ນຝາກເງິນມາໃຫ້ຊຸມເຈົ້າ 100 100 ດອນ ປະມານ ເປັນເງິນກີບກະ 2 ລ້ານກັບ 1 ແສນ. ໂດຍ. ມາໄວ້ຊ່ອຍເຮັດເຮືອນເຮັດຊານຊຸມເຈົ້ານີ້ແຫຼະ. ໂດຍ. ພໍຖືກ່ອນ ພໍດີ ເອົາ ພໍນັບເບິ່ງດູ ນັບເບິ່ງກ່ອນ ໃຫ້ເກັບໄວ້ເຮັດເຮືອນ ຫຼືວ່າຈັ່ງໃດກະແລ້ວແຕ່ນະ ເອົາໄວ້ໃຊ້ຈ່າຍຫັ້ນແຫຼະ ເອົາໄວ້ຊ່ອຍເຈົ້າຫັ້ນແຫຼະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 2 ລ້ານ 2 ລ້ານກັບ 1 ແສນ. ໂດຍ. ເດີ ປະມານ ໂດຍ. ເປັນເງິນບາດກໍ 3000 ຊະ ຖ້າເປັນເງິນບາດກໍປະມານ ໂດຍ. ປະມານຮອດບໍ່ 3000 ປະມານນີ້ແຫຼະ 100 ໜຶ່ງເດ້ ເພື່ອເພິ່ນຫັກໂນ່ນຫັກນີ້. ໂດຍ. ມີແຕ່ພໍເກັບໄວ້ເດີ. ໂດຍ. ເອົາໄວ້ໃຊ້ໄວ້ຈ່າຍກໍແລ້ວແຕ່ ຫຼືວ່າ ໂດຍ. ກະໄລ່ເບິ່ງ ຄັນວ່າມັນພໍຢາກໂຮມລົດກໍມັນ ນັ້ນນີ້ກໍຕື່ມໃສ່ໄວ້ ຕື່ມໃສ່ລົດກໍໄດ້ ກໍຈັ່ງວ່າກັນ. ໂດຍ. ອັນນັ້ນເບິ່ງຕົວຈິງກ່ອນ. ກໍດີໃຈນຳແຫຼະ ມີຜູ້ເພິ່ນເມດຕາຕື່ມອີກ ພີ່ນ້ອງເອີຍເນາະ. ກໍຊິອ່ານຊື່ເພິ່ນໃຫ້ຟັງ. ເອົາ ມື້ນີ້ຊະ ຂ້າພະເຈົ້າຊິຂອບໃຈໃຫ້ອ້າຍແຫຼກັບໂລແອນນາ ຢູ່ລັດຄາລິຟໍເນຍ. ມີແຕ່ເພິ່ນຊື່ວ່າອ້າຍແຫຼ ອ້າຍແຫຼກັບເອື້ອຍໂລແອນນາເດີ ເພິ່ນຢູ່ທາງ ເບິ່ງກ່ອນ ຟັງເບິ່ງກ່ອນ. ອາເມລິກາ. ເພິ່ນຢູ່ອາເມລິກາ ເວົ້າງ່າຍໆຊັ້ນກໍໄດ້ ອ້າຍແຫຼກັບເອື້ອຍໂລແອນນາເດີ ມີແຕ່ຝາກພໍ່ນົບມືທັງສອງ ແລ້ວກໍຂອບມົກຂອບໃຈເພິ່ນແດ່ຈັກເລັກຈັກນ້ອຍ. ເຈົ້າ ຂອບມົກຂອບໃຈເດີ ທັງອ້າຍແຫຼ ກັບເອື້ອຍ ເອື້ອຍ ໂລແອນນາ ໂລແອນນາ ຂໍໃຫ້ເຈົ້າຢູ່ດີມີແຮງ ປາດຖະໜາສິ່ງໃດ ຂໍໃຫ້ສົມພອນຄວາມມຸ່ງມາດປາດຖະໜາ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນມາຂໍໃຫ້ໄດ້ເງິນແສນ ໄດ້ 10 ເທົ່າພັນເທົ່າ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄ້າຂາຍ ຂໍໃຫ້ສຸຂະພາບຮ່າງກາຍແຂງແຮງ. ເຈົ້າ. ພໍ່ກໍດີໃຈ ວ່າບໍ່ເປັນຊາ ດີໃຈ ສາທຸ. ເອື້ອຍເວົ້າຈັກໜ່ອຍ ດີໃຈບໍ່ ດີໃຈບໍ່? ເປັນຈັ່ງໃດ? ຍິ້ມເລີຍ ໃຫ້ໄດ້ເວີຍ. ດີໃຈ ມືສັ່ນແລ້ວ ພາເວົ້ານີ້ ເບົາລີ ເອົາ ເປັນຈັ່ງໃດ ເປັນຈັ່ງໃດ? ເອົາ ຟັງເດີ ພາເຮົາເວົ້າກໍໄດ້. ໂດຍ. ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ ອ້າຍແຫຼ ອ້າຍແຫຼ ກັບເອື້ອຍໂລແອນນາ ກັບເອື້ອຍໂລແອນນາ ໂລແອນນາ ທີ່ຝາກເງິນມາຊ່ອຍ ທີ່ຝາກເງິນມາຊ່ອຍ ພໍ່ຊ່າງ ພໍ່ຊ່າງ ກັບເອື້ອຍສຸກ ກັບເອື້ອຍສຸກ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ ໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ສົມຄວາມປາດຖະໜາ. ສາທຸ ສ່ຳນີ້ກ່ອນເນາະ. ເກັບໄວ້ໂລດເດີພໍ່ເດີ ເກັບໄວ້ໂລດ. ດີໃຈບໍ່? ໂອ້ ດີໃຈ ໂອ້ ຈົນມາເຊົ້ານີ້ 3 ໂມງລຸກ ຕື່ນແຕ່ 3 ໂມງພຸ້ນ. ໂອ້ ໃຫ້ເມຍໜຶ້ງເຂົ້າ ປຸກບໍ່ຢາກລຸກແລ້ວ ເມຍກໍເຮັດວຽກ. ໂອ້ ເປັນອັນນັ້ນເລີຍເນາະ ເປັນລອຍເລີຍເນາະນີ້ນະ ເປັນລອຍ. ອໍ ອັນ ໂອ້ ຕະປູ ຕະປູບຸນທະວີເຮັດມື້ນັ້ນແຫຼະ. ບໍ່ ຄິດວ່າເຈົ້າບໍ່ໄດ້ຢອກຊື່ໆ ເນາະ ມັນນະ ໄອ້ດີໂລດນະ. ແມ່ນອີ່ຫຼີເນາະ. ດີໃຈນຳເພິ່ນນີ້ແຫຼະ ຂອບໃຈຫຼາຍໆ ຂອບອົກຂອບໃຈຫຼາຍໆ. ດີໃຈນຳເດີເອື້ອຍເດີ. ໂດຍ. ເກັບໄວ້ໂລດ ເບິດທັງສອງທ່ານ ພໍໄດ້ເຮັດເຮືອນເຮັດຊານ. ຄັນຊິຊື້ບລັອກກໍຊິໄດ້ຫຼາຍເຕີບຢູ່ ໄດ້ 500-600 ກ້ອນພຸ້ນ ບໍ່ຈັກແຫຼະ ເກືອບເຄິ່ງໆເຮືອນພຸ້ນແຫຼະ. ເພາະວ່າບ່ອນໄອ້ບລັອກມັນກໍບໍ່ອັນນີ້ປານໃດ ຄືເຮືອນພໍ່ຊ່າງລາວນີ້ກໍບໍ່ເບິດຫຼາຍປານໃດດອກພີ່ນ້ອງເອີຍ ເພາະລາວເຮັດເອງ ປະເດັນມັນຫຼັກໆເລີຍນະ. ລາວເຮັດເອງ ລາວເຮັດກັບເມຍລາວນີ້ແຫຼະ ຂໍແຄ່ລາວມີໄຟ ນ້ຳມີແລ້ວ ມີໄຟມີນັ້ນກໍແມ່ນວ່າເຮັດໄດ້ສະບາຍນະ. ບໍ່ໄດ້ຈ້າງຊ່າງຈ້າງຫຍັງ ລາວອອກແບບຫຍັງເຮັດເອງລາວເບິດແຫຼະ. ບລັອກກັນປະມານພັນປາຍໆນີ້ແຫຼະໄປ ຕາມເບົາລີເບິ່ງຊົງນີ້ ກໍຊິບໍ່ປານໃດດອກ. ກ້ອນລະ 4,000 ບໍ່ລີໄລ່ເບິ່ງຢູ່ມື້ນະ ກ້ອນລະ 4,000 ນະ ມັນຕົກຢູ່ 10 ກ້ອນ 40 4,000 100 ກ້ອນ 400,000 ສົມມຸດວ່າ 1,200 ເນາະ ແມ່ນ ສົມມຸດວ່າມັນກໍ 4 ລ້ານປາຍ 4 ລ້ານ 8 5 ລ້ານ ປະມານນີ້ ແຕ່ວ່າຊິຮອດພຸ້ນຢູ່ບໍ່ ເບິ່ງກ່ອນ ແລ້ວແຕ່ວ່າພໍ່ລາວກັ້ນຫ້ອງບໍ່ ແນວໃດຈັ່ງໃດ ຍັງບໍ່ໄດ້ກັ້ນດອກ ພໍຊິເອົາແບບໂລ່ງເລີຍບໍ່? ໂລ່ງໆກ່ອນ ກໍ່ອ້ອມກ່ອນເລີຍເນາະ ກໍ່ອ້ອມທາງນອກກ່ອນ ຫັ້ນແຫຼະ ຄັນວ່າງົບນີ້ກໍຄືວ່າມັນຢູ່ກັບຄອບຄົວເພິ່ນກ່ອນ ກັນ ຄັນກໍ່ອ້ອມນີ້ກໍບໍ່ເບິດ ແຮງບໍ່ເບິດແຫຼະ ແຮງບໍ່ເບິດຮອດພັນດອກ ເພາະວ່າວົງກົມເຮົາສູງຢູ່ແລ້ວ ແມ່ນ ຊິໃສ່ແມັດ 40 50 ຜູ້ຄວາມສູງຫັ້ນນະ ໃສ່ກ່ອງດຽວ ກ່ອງດຽວຫັ້ນນະ ບໍ່ໄດ້ໃສ່ເຮັດແບບນີ້ ເຮັດກ່ອງດຽວໃຫ້ສູງແດ່ ຄັນວ່າບໍ່ກັ້ນຫ້ອງກໍແຮງບໍ່ຮອດແຫຼະພັນ ຊິບໍ່ຮອດດອກ ກໍພໍແຕ່ໄດ້ເກາະ ບ່ອນເຊຍຂຶ້ນໃນຫັ້ນສາມຕົ້ນກ່ອນ ເອົາໄມ້ເອົາຫຍັງໃສ່ ເອົາໃຫ້ມັນເປັນຮູບເປັນຮ່າງກ່ອນເນາະ ແມ່ນ ອ້ອມໆໄວ້ກ່ອນ ແລ້ວກະມຸງຫຼັງຄາໄວ້ກ່ອນ ກະໂອເຄແລ້ວຫັ້ນກະໄດ້ ອະນາຄົດມີເງິນກໍຈັ່ງເກາະອອກ ເກາະເຮືອນຄົວອອກມາບໍ່ ຈັ່ງວ່າກັນໂຕນະ ໄປນັ້ນນະເດີ ພໍ່ເດີ ຂອບໃຈ ເດີ ໂດຍໆ ເກັບໄວ້ເດີເອື້ອຍເດີ ມັນຄືຊິຊຶ້ງໆອີກແລ້ວບໍ່ ຈັ່ງໃຫ້ອີກແລ້ວບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວຊິ ຢ້ານວ່າທີມງານເພິ່ນຢາກມາໂອ້ມາລົມນຳອີກ ໂດຍໆ ຂໍໄມໃຫ້ເຮົານີ້ ໂອເຄ ໄປໆ ເກັບໄວ້ໂລດ ໄປ ພີ່ນ້ອງເອີຍ ທາງບ່າວລີກະຂໍໂຕຈົບຄລິບກ່ອນບັດນີ້ເນາະ ຂໍໂຕຈົບຄລິບ ເດີນທາງ ຊິຂຶ້ນໄປເຮືອນບຸນທະວີບໍ່ ຫຼືວ່າຈັ່ງໃດ ເບິ່ງກ່ອນ ບ່າວລີກໍໄດ້ເນາະ. ເອົາ ນີ້ກໍເປັນເຮືອນພໍ່ຊ່າງເພິ່ນ ພີ່ນ້ອງເອີຍ ທີ່ເພິ່ນກຳລັງສ້າງກຳລັງສານີ້ແຫຼະ ກັບລູກກັບເມຍລາວ ພີ່ນ້ອງ ສອງຄົນ ກັບເມຍສອງຄົນ ລູກລາວບໍ່ມີວ່າຊັ້ນດອກ. ເຮືອນກໍຊິປະມານນີ້ ແລ້ວກໍນ້ຳນີ້ໄດ້ແລ້ວ ໄຟ ລາວຢາກໄດ້ແຕ່ໄຟແຫຼະ ສິ່ງສຳຄັນກ່ອນ. ເຮືອນນະຂະໜາດສ່ຳກັນກັບເຮືອນທ້າວບຸນທະວີເດີພີ່ນ້ອງເດີ ຂະໜາດພໍໆກັນ ຂະໜາດສ່ຳກັນເລີຍ ແຕ່ວ່າລາວຊິເຮັດກວ້າງກ່ອນ ຄວາມກວ້າງນີ້ 7 ຄວາມຍາວນີ້ 8 ແຕ່ວ່າເຮືອນນ້ອງບຸນທະວີ ນ້ອງສາຍຟ້າ ຄວາມກວ້າງນີ້ 6 ຄວາມຍາວນີ້ 9 ມັນກະເລີຍຊິອັນນັ້ນແດ່ ລາວເຮັດສອງຫ້ອງ ແຕ່ວ່າມັນກະຊິອັນນັ້ນນະ ສ່ຳກັນນະ ຕົວຄວາມເປືອງຄວາມອີ່ຫຍັງມັນກະໄດ້ເນາະ. ເອົາລະ ຈັ່ງວ່າກັນ ຢູ່ດີມີແຮງ ໂຊກໝານລ່ຳລວຍ ຂອບມົກຂອບໃຈຫຼາຍໆ ທາງອ້າຍແຫຼ້ ແລະກະທາງເອື້ອຍໂລແອນນາເນາະ ຢູ່ທາງອາເມລິກາ ທາງເພິ່ນກະເປັນຜູ້ໃຫຍ່ໃຈດີເນາະ ທີ່ເພິ່ນໄດ້ຊົດໄດ້ຊ່ອຍ ທາງພໍ່ຊ່າງກັບເມຍລາວ ກໍຂອບມົກຂອບໃຈຫຼາຍໆເດີ ໃຫ້ເພິ່ນທັງສອງຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ. ປາດຖະໜາສິ່ງໃດກໍໃຫ້ເພິ່ນໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍ ຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງຂຶ້ນເໜືອລົງໃຕ້ ກໍໃຫ້ມີແຕ່ຄົນຮັກຄົນແພງ ໃຫ້ມີແຕ່ຄົນເບິ່ງຄົນແຍງເຈົ້າເດີເນາະ ໃຫ້ຢູ່ດີມີແຮງລ່ຳລວຍ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ສາທຸ. ໄປ ສຳລັບຄລິບນີ້ ບ່າວລີໄປກ່ອນແລ້ວ ຢູ່ດີມີແຮງ ໂຊກໝານ ບາຍບາຍ ເຈີກັນໃໝ່ພີ່ນ້ອງ.